ຮາໂລ ຮາໂລ ເປັນໄງ ບໍ່ໄດ້ຍິນ ໄປໄດ້ເຮີ້ຍ. ສະບາຍດີ ເຮັດຫຍັງຄູ່ມື້ນີ້ເຮີ້ຍ? ໂອ້ຍ ເຮັດວຽກບ່ອນເກົ່າແຫຼະ ສົ່ງເຄື່ອງ. ເປີດກ້ອງດູ ຢາກເຫັນໜ້ານີ້ ໜາວເດ້ທາງບ້ານເຮົາ. ກ້ອງ ມັນບໍ່ໄດ້ຍິນຂ້ອຍ ຄັນເປີດກ້ອງມັນບໍ່ໄດ້ຍິນ. ອໍ ເປີດກ້ອງບໍ່ໄດ້ຍິນເນາະ. ໂດຍ ໂດຍ ບໍ່ທັນໄດ້ໄປ. ຄືແນວນີ້ນະເຮີ້ຍ ເຮົາຢາກຖາມອັນໂຕນະ ໂຕຢູ່ສະຫວັນນະເຂດນີ້ ມີສູນບຳບັດບໍ່ເຮີ້ຍ ພວກອັນຢາເສບຕິດນີ້ເຮີ້ຍ? ອ້າວ ກໍຫຼັກ 26 ນີ້ເດ້. ຫຼັກ 26 ບ່ອນອັນ ແຖວໂຮງງານຢາສູບນີ້. ອໍ ໂຮງງານຢາສູບນີ້ ບ່ອນດຽວນີ້ເນາະເຮີ້ຍເນາະ. ກະຄັນວ່າອັນໃດ ຄັນໜັກໆແດ່ກໍຫຼັກ 35. ເອົາລະບໍ່ນີ້? ເອົາ ສະບາຍດີພີ່ນ້ອງ. ສະບາຍດີເດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ສະບາຍດີເຊົ້າວັນອາທິດມື້ນີ້. ສະບາຍດີເດີພີ່ນ້ອງ ຝັ່ງໄທ ຝັ່ງລາວ ແລະ ຕ່າງປະເທດ. ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າຊ່ອງຢູທູບບ່າວນ້ອຍບ້ານນາອີກແລ້ວ. ອໍ ຕື່ນນອນແບບ ມື້ນີ້ເປັນມື້ວັນອາທິດພີ່ນ້ອງເອີຍ ກຳລັງແຕ່ງເຄື່ອງຊິໄປໂບດ ກໍເລີຍມາອັດຄລິບ ອັດຄລິບເລັກໆນ້ອຍໆ ເລື່ອງອັນສາວໃບເນາະ ເລື່ອງຊິພາສາວໃບໄປ ແມ່ນ ບໍ່ແມ່ນ ເລື່ອງຜູ້ໃຫຍ່ທີ່ເພິ່ນໃຫ້ຖາມ ອັນ ເລື່ອງອີ່ຫຍັງເກາະ ບ່ອນບຳບັດ ບ່ອນບຳບັດ ສາວໃບ ພີ່ນ້ອງເອີຍ ບ່ອນບຳບັດວ່າມີບໍ່ ບ່າວນ້ອຍກໍເລີຍໂທຫາໝູ່ ເພາະວ່າໝູ່ເພິ່ນເຮັດງານຢູ່ສະຫວັນນະເຂດ ອັນສົ່ງເຄື່ອງສົ່ງຂອງນີ້ແຫຼະ ກໍເລີຍບ່າວນ້ອຍໄດ້ໂທຖາມເພິ່ນ ພີ່ນ້ອງເອີຍ ວ່າມີບໍ່ ເພິ່ນວ່າມີນະ ດຽວຊິໃຫ້ພໍ່ແມ່ພີ່ນ້ອງໄປຟັງນຳກັນໃນຄລິບທີ່ບ່າວນ້ອຍໂທຫາເພິ່ນ ເພາະວ່າສາວໃບຕອນນີ້ນີ້ ອາການລາວນີ້ກະຢ່າງທີ່ພີ່ນ້ອງໄດ້ເຫັນແຫຼະ ໜັກຫຼາຍພີ່ນ້ອງເອີຍ ນັບມື້ກໍແຮ່ງແບບເລີ່ມເວົ້າບໍ່ຮູ້ເລື່ອງຫັ້ນນະ. ແມ່ນແລ້ວ ເຂົ້າໄປໃນອັນບ່ອນບຳບັດອັນນັ້ນຫາ ເຂົາເຈົ້າຊິມີຢາລະງັບໃຫ້ກິນ ເວລາກິນແລ້ວຊິລະງັບປະສາດຫັ້ນນະ ແລ້ວກໍອາການລາວກໍຊິດີຂຶ້ນ ແຕ່ວ່າຕ້ອງໄປກັບບ່າວເທີດ ໄປສອງຄົນ ແມ່ນ ເພາະວ່າ ຕ້ອງໄປກັບບ່າວເທີດ ແມ່ນ ເພາະວ່າລາວກັບຜູ້ຍິງ ສ່ວນຫຼາຍຄົນທີ່ເຂົາເຈົ້າໄປບຳບັດນະ ສ່ວນຫຼາຍມີແຕ່ຜູ້ຊາຍເນາະ. ແມ່ນ ຕ້ອງໄປກັບອັນ ກັບຜົວລາວ ມັນກໍຕ້ອງມີຕິຜູ້ຍິງຢູ່ຫັ້ນເນາະ ບໍ່ຮູ້ແຫຼະ ເນາະ ແຕ່ວ່າຈັກມື້ສາວແຫຼະກັບບ່າວນ້ອຍຊິລອງໄປຖາມເບິ່ງບ່ອນນັ້ນ ອັນສູນທີ່ເພິ່ນບຳບັດຫັ້ນນະພີ່ນ້ອງ ວ່າເປັນແບບໃດແບບໃດ ຊິໄປເບິ່ງນະຫະ ແລະກໍຄ່າໃຊ້ຈ່າຍກໍປະມານ ປະມານ 3 ລ້ານ ບໍ່ ປະມານ 4-5 ລ້ານນີ້ແຫຼະ ປະມານນີ້ແຫຼະ ໄລ່ 4-5 ລ້ານເລີຍ ເພາະວ່າຕອນທີ່ເຂົາເຈົ້າເອົາຄົນໃນບ້ານໄປນະ 4 ລ້ານເດ້ 4 ລ້ານບໍ່? ແມ່ນ ແຕ່ວ່າແບບນີ້ພີ່ນ້ອງ ການທີ່ເອົາໄປບໍ່ແມ່ນວ່າເອົາໄປແລ້ວເອົາໄປ ອັນນ່າ ເອົາສາວໃບໄປເລີຍ ບາດນີ້ຕ້ອງມີສຳມະໂນໂຕເລກ ບາດນີ້ນະພີ່ນ້ອງ ແລ້ວກໍຕ້ອງມີແບບຄົນຍິນຍອມ ແມ່ນ ແບບວ່າໃຫ້ໄປ ຄືແມ່ບ່າວເທີດ ຕ້ອງມີລາຍລັກອັກສອນລາຍເຊັນນະພີ່ນ້ອງເອີຍ ຈາກນາຍບ້ານ ແມ່ນ ອີກ ຈາກນາຍບ້ານ ຕ້ອງມີສຳມະໂນ ຈຸດເລີ່ມຕົ້ນນີ້ ສາວໃບກັບບ່າວເທີດນີ້ຕ້ອງມີສຳມະໂນໂຕເລກທີ່ຢູ່ ແມ່ນ ຈັ່ງຊິໄປໄດ້ພີ່ນ້ອງເອີຍ. ບ່າວນ້ອຍກໍເລີຍໂທຫາໝູ່ເບິ່ງ ຫາກເພິ່ນ ບ່າວນ້ອຍໂທຖາມວ່າຫົວໜຶ່ງຄືວ່າ ຄົນໜຶ່ງຄື 3 ລ້ານນະ ແຕ່ກໍບ່າວນ້ອຍກໍບໍ່ແນ່ໃຈນະພີ່ນ້ອງເອີຍ ແຕ່ວ່າເພິ່ນວ່າປະມານນັ້ນ ເພິ່ນວ່ານະ ທີ່ 3 ລ້ານ ຫຼື 4 ລ້ານກໍບໍ່ຮູ້ ດຽວຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງຄລິບນຳກັນພີ່ນ້ອງເອີຍ. ດຽວຈັກມື້ເຮົາຈະອັນນັ້ນ ເຮົາຈະເຂົ້າໄປເບິ່ງໃນຫັ້ນວ່າມັນເປັນບັນຍາກາດແບບໃດຢູ່ໃນຫັ້ນ ແມ່ນ ເຂົາເຈົ້າເຮັດແບບໃດ ແຕ່ວ່າອັນນະ ປະມານ 4 ລ້ານນີ້ພີ່ນ້ອງ ແຕ່ວ່າກຳນົດຫາ 6 ເດືອນ 6 ເດືອນເນາະ ໄປຢູ່ໃນຫ້ອງນັ້ນຫາ 6 ເດືອນ ໄປຢູ່ໃນສະຖານທີ່ນັ້ນຫາ 6 ເດືອນ ເຂົ້ານ້ຳຊຳປານະ ແບບວ່າເຂົາເຈົ້າລ້ຽງ ແມ່ນ ແມ່ນ ເຂົາເຈົ້າລ້ຽງ ແລ້ວກະ ຢາກິນເປັນເວລາ ຢາ ກິນເປັນເວລາອີກ ຖ້າວ່າເຮົາມີພີ່ນ້ອງກະໄປຍື່ນ ຖ້າວ່າເຮົາຢາກໄປຍື່ນ ແມ່ນ ຂອງຢູ່ຂອງກິນ ບາດນີ້ເຂົ້ານ້ຳຊຳປາເຮົາກໍເອົາໄປ ສາມາດເອົາໄປຝາກ ໄປຝາກ ໄປຈົດ ໄປຈົດເປັນຊື່ຂອງລາວ ສາວໃບ ບ່າວເທີດ ບ້ານນັ້ນບ້ານນີ້ ໂດຍ ແລ້ວເຂົາເຈົ້າກໍເອົາໄປໃຫ້ ເຂົາຈັ່ງເອົາໄປໃຫ້ ເອົ້າ ເພື່ອບໍ່ເປັນການຊ້າເສຍເວລາ ພໍ່ແມ່ພີ່ນ້ອງໄປຮັບຟັງນຳກັນຄລິບບ່າວນ້ອຍໂທຫາໝູ່ຢູ່ສະຫວັນເນາະພີ່ນ້ອງ. ຮາໂລ ຮາໂລ ເປັນໄງ ບໍ່ໄດ້ຍິນ ໄປໄດ້ເຮີ້ຍ. ສະບາຍດີ ເຮັດຫຍັງຄູ່ມື້ນີ້ເຮີ້ຍ? ໂອ້ ເຮັດວຽກບ່ອນເກົ່ານະ ສົ່ງເຄື່ອງ. ເປີດກ້ອງດູ ຢາກເຫັນໜ້ານີ້ ໜາວເດ້ທາງບ້ານເຮົາ. ກ້ອງ ມັນບໍ່ຢາກໄດ້ຍິນຂ້ອຍ ຄັນເປີດກ້ອງມັນບໍ່ຢາກໄດ້ຍິນ. ອໍ ເປີດກ້ອງບໍ່ຢາກໄດ້ຍິນເນາະ. ໂດຍ ໂດຍ ບໍ່ທັນໄດ້ໄປ. ຄືແນວນີ້ນະເຮີ້ຍ ເຮົາຢາກຖາມອັນໂຕນະ ໂຕຢູ່ສະຫວັນນະເຂດນີ້ ມີສູນບຳບັດບໍ່ເຮີ້ຍ ພວກອັນຢາເສບຕິດນີ້ເຮີ້ຍ? ອ້າວ ກໍຫຼັກ 26 ນີ້ເດ້. ຫຼັກ 26 ບ່ອນອັນ ແຖວໂຮງງານຢາສູບນີ້. ອໍ ໂຮງງານຢາສູບນີ້ ບ່ອນດຽວນີ້ເນາະເຮີ້ຍເນາະ. ກັບກະຄັນວ່າອັນໃດ ຄັນໜັກໆແດ່ກໍຫຼັກ 35. ບໍ່ ຢາກເອົາອັນສາວໃບໄປບຳບັດນີ້ນະ ສາວໃບຄືໃນຄລິບເຮົາໄປຖ່າຍລາວນີ້ນະ ຜູ້ຍິງນີ້ໄປບຳບັດຮັກສານີ້. ກະຫຼັກ 26 ຊິດີກວ່າໜ້ອຍໜຶ່ງ. ຄ່າຮັກສາອີ່ຫຍັງນີ້ແພງບໍ່ເຮີ້ຍ ຄ່າຮັກສານີ້? ຄືວ່າເຂົາຈ່າຍກ່ອນ ປະມານ 2-3 ລ້ານນີ້ແຫຼະ ປະມານໄລຍະ 6 ເດືອນ 7 ເດືອນນີ້ແຫຼະ ແລ້ວກໍແລ້ວເລີຍນະ. ຄົນໜຶ່ງບໍ່ເຮີ້ຍ? ແມ່ນ ຕໍ່ຄົນ. ຕໍ່ຄົນເນາະ ໂດຍ. ຄັນວ່າຢູ່ຫຼັກ 35 ນີ້ປະມານ ຈ່າຍ ເຫັນພໍ່ຂ້ອຍຈ່າຍປະມານ 3 ລ້ານປາຍ ນ້ອງຂ້ອຍເອົາໄປບຳບັດຢູ່. 3 ລ້ານ. ກະມາຫຼັກ 26 ນີ້ກໍໄດ້. ແມ່ນໆ ເພາະກະແຮງກະຄືບໍ່ແຮງຫັ້ນນະ ລາວກໍເວົ້າຮູ້ເລື່ອງຢູ່ຫັ້ນນະ. ເຂົາມີຢາໃຫ້ກິນເດ້ ຫຼັກ 26 ມັນກໍຊິໄຄແດ່ ເຂົາກໍຊິບໍ່ໄດ້ຄຸມຂັງຄືອັນຢູ່ຫຼັກ 35. ແມ່ນໆ ຊິ ຄັນວ່າເອົາໄປ ຊິເອົາໄປເບິດສອງຜົວເມຍແຫຼະ ອັນບ່າວເທີດສາວໃບຫັ້ນນະ ເຖິງຜົວເຖິງເມຍເນາະ ໄປນຳກັນເນາະ. ແລ້ວໄປຫຼັກ 26 ນີ້ແຫຼະ ມັນຊິດີກວ່າ. ໄປ ມັນຊິດູແລ ມັນຊິປ່ອຍ. ແມ່ນໆ ເພາະວ່າໄປເຂົາກໍບໍ່ໄດ້ຂັງໄດ້ຫຍັງຕິ ໄປເຂົາກໍໃຫ້ຢູ່ແຖວນັ້ນແຫຼະເນາະ. ແມ່ນໆ ຫຼັກ 26 ແຫຼະ ມັນຊິໂອເຄກວ່າຫຼັກ 35. ຫຼັກ 35 ນີ້ມັນກໍບຳບັດໄດ້ຢູ່ ແຕ່ວ່າມັນຢາກໂຫດໜ້ອຍໜຶ່ງ. ແມ່ນໆໆ ມັນໜັກ ລົງໄປຫຼັກ 35 ມັນໜັກໂພດ. ຫຼັກ 26 ນີ້ເຂົາປ່ອຍ ເຂົາກໍມີຢາໃຫ້ກິນ ເຂົາກໍມີຢາລະງັບໃຫ້ກິນ ເຂົາກໍປ່ອຍນີ້ແຫຼະ ເຂົາກໍບໍ່ໄດ້ຄຸມຂັງບໍ່ພິລຶກດອກ. ເຂົາຊິໃຫ້ກິນຢາເປັນເວລາເນາະ. ແມ່ນໆ ເຂົາມີຢາໃຫ້ກິນເດ້. ໂດຍໆ ເຂົາມີຢາໃຫ້ກິນດອກ ບໍ່ນີ້ ຊິວາງຢາໃຫ້ກິນດອກ. ໂດຍ. ເອົາມາແລ້ວ ມັນກະວັນພຸ້ນແຫຼະ ວັນຈັນນີ້ເຂົາຈະເອົາມາກະ. ໂດຍໆໆ ດຽວຊິຄຸຍກັບຜູ້ໃຫຍ່ ເອົາ ດຽວຊິຄຸຍກັບຜູ້ໃຫຍ່ເພິ່ນອີກເທື່ອໜຶ່ງຫັ້ນນະ. ໃຜລະ ຄົນໃນບ້ານນະບໍ? ແມ່ນ ຄົນໃນບ້ານນາເທິງ ທາງທ່າຫົວຊ້າງນີ້ນະເຮີ້ຍ. ໂອ້ ບ້ານນາເທິງ. ເພາະວ່າລາວ ເຈົ້າກໍໄດ້ເບິ່ງຢູ່ບໍ່ໃນຄລິບເຂົາເອົາລົງ ໄດ້ເບິ່ງຢູ່ບໍ່ໃນຢູທູບນະ? ເອີ ເຫັນຢູ່ ກໍເອົາເຂົ້າມາຫຼັກ 26 ນີ້ແລ້ວ ຊິດີກວ່າ ເນາະ. ຫຼັກ 26 ໂອເຄກວ່າ ເພາະວ່າຂ້ອຍກໍເຄີຍເອົານ້ອງຂ້ອຍເຂົ້າໄປຢູ່. ໂດຍໆໆ ມັນກໍດີຂຶ້ນຢູ່ ຄັນຫຼັກ 26 ນະ. ມີຢາໃຫ້ກິນເດ້. ທາງຜູ້ໃຫຍ່ເພິ່ນໃຫ້ຊອກຫາໃຫ້ ເຮົາກໍບໍ່ຈັກຊິຫາທາງໃດ ກໍເຫັນແຕ່ໝູ່ນີ້ແຫຼະວ່າຢູ່ສະຫວັນນີ້ ຊິຖາມເບິ່ງວ່າໝູ່ຫຍັງວ່າ. ເນາະ ໄປຫຼັກ 26 ຄັນວ່າມັນໜັກແດ່ອີ່ຫຼີແດ່ ກໍພຸ້ນແຫຼະ ຫຼັກ 35 ເອົາພຸ້ນແຫຼະ ຄັນເອົາບໍ່ຢູ່ອີ່ຫຼີກໍ 35 ເຂົາເຮັດເລີຍໄດ໋. ຖ້າວ່າໜັກ ເຄສໜັກໆເນາະ ແມ່ນລົງໄປພຸ້ນເນາະ. ເອີ ເຄສໜັກແລ້ວລົງຫຼັກ 35 ຫຼັກ 15 ກໍຈ່າຍມີຕັ້ງແຕ່ 3 ລ້ານປາຍຄືກັນ ປະມານປີໜຶ່ງ. ນີ້ລະ 6 ເດືອນບໍ່ເຮີ້ຍ? ເອີ ດຽວນີ້ 6 ເດືອນ ປະມານ 3 ລ້ານເນາະ. ເອີ ປະມານ 3 ລ້ານນີ້ແຫຼະ. 3 ລ້ານປາຍ ປະມານ 3 ລ້ານນີ້ແຫຼະ ເຮີ້ຍ ໝ່ອງ 3 ລ້ານນີ້ແຫຼະ. ເອີ ກິນຢູ່ນຳເຂົາເບິດທຸກຢ່າງເນາະ. ເອີ ແມ່ນໆໆ ຄັນວ່າເຂົາຢາກມາເອົາຂອງກິນມາໃຫ້ກໍແວ່ມາໃຫ້ ຂອງກິນກໍມາກໍຝາກໃນປ້ອມ ເຂົາກໍບອກຊື່ເຂົາ ບອກບ້ານເຂົາ ເຂົາກໍເອົາເຂົ້າໄປໃຫ້. ໄປຢ້ຽມໄປຢາມກໍໄດ້ເນາະ. ແມ່ນໆ ເຂົາເອີ້ນ ເຂົາກໍເອົາເຂົ້າອອກມາໃຫ້ຢ້ຽມ ບໍ່ຍາກດອກ. ແຕ່ວ່າຊິໄປຖ່າຍຄລິບຖ່າຍຫຍັງນີ້ ຄືຊິບໍ່ໄດ້ເນາະ ກົດຂອງເຂົາເນາະເຮີ້ຍເນາະ. ບໍ່ໄດ້ແຫຼະ ກົດຂອງເຂົາວ່າ ມີແຕ່ວ່າເຈົ້າລອງອັນເບິ່ງ ປຶກສາກັນເບິ່ງເຮີ້ຍ. ໂອເຄ ໂອເຄເຮີ້ຍ. ໂອເຄ ໂອເຄ ເຮີ້ຍ. ເອົາ ໂອເຄ ພະເຈົ້າອວຍພອນເດີເຮີ້ຍ. ໂອເຄ. ເອີ. ພີ່ນ້ອງ ນີ້ແຫຼະ ນີ້ແຫຼະ ບ່າວນ້ອຍກໍໂທຫາໝູ່ລາວ ສອບຖາມລອງເບິ່ງແຫຼະພີ່ນ້ອງເອີຍ. ແຕ່ວ່າຕອນນີ້ບັນຫາກໍຄື ສົມມຸດຫັ້ນນະ ສົມມຸດວ່າມີເງິນຫັ້ນນະ ກໍຄືບັນຫາກໍຄືວ່າ ລາວຍັງບໍ່ມີສຳມະໂນຕົວເລກ ແລ້ວກໍບໍ່ຮູ້ວ່າບ່າວເທີດລາວຊິຮ່ວມມືຫຼືບໍ່ເນາະພີ່ນ້ອງ. ແມ່ນ ເພາະວ່າ ລາວຊິໄປຫຼືບໍ່ ບ່າວເທີດ ອັນຕອນນີ້ກໍບໍ່ໄດ້ຢູ່ນຳສາວໃບເນາະ. ແມ່ນ. ລາວຈັກໄປຢູ່ໃສແຕ່ມື້ນັ້ນຫັ້ນນະພີ່ນ້ອງ. ສາວໃບກໍຢູ່ຄົນດຽວ ເຂົ້ານ້ຳກໍລາວກໍບໍ່ໄດ້ໜຶ້ງ. ຄືຢ່າງທີ່ພີ່ນ້ອງເຫັນໃນຄລິບບ່າວນ້ອຍຫັ້ນແຫຼະ ລາວກໍໄດ້ຫາຂໍເຂົ້າກິນ ລາວກໍໄດ້ ຟັງເບິ່ງມື້ນີ້ ລາງເທື່ອອັນສາວແຫຼ້ກັບບ່າວນ້ອຍເລີກຈາກໂບດແລ້ວນະ ເພາະວ່າສາວແຫຼ້ກັບບ່າວນ້ອຍຕ້ອງໄປໂບດ ເລີກຈາກໂບດແລ້ວ ບາງທີສາວແຫຼ້ຊິໄປເບິ່ງສາວໃບ ຊິໄປພາລາວອາບນ້ຳ ອາບນ້ຳອາບໃນ ແຕ່ງເຄື່ອງແຕ່ງຂອງ ສາວແຫຼ້ຊິເອົາ ແມ່ນ ສົ່ງເອົາເສື້ອໄປໃຫ້ລາວໃໝ່ອີກ ເພາະວ່າເຄື່ອງໂຕເກົ່ານະບໍ່ເຫັນ ພີ່ນ້ອງເອີຍ ແບບມັນ ຫາຍຫຼາຍ ເຄື່ອງຫາຍໄປເບິດ ດຽວສາວແຫຼ້ຊິເອົາເຄື່ອງໄປໃຫ້ລາວໃໝ່ອີກ ໃຫ້ລາວອາບນ້ຳ ແຕ່ງຕົນແຕ່ງໂຕ ສະຫົວສະຜົມລາວແຫຼະ. ຖ້າວ່າບ່າວເທີດບໍ່ໄປນະພີ່ນ້ອງ ກໍຢາກໃຫ້ສາວໃບໄປເນາະ ໄປຮັກສານະ ຖ້າວ່າລາວໄປກໍດີ ແຕ່ວ່າສາວແຫຼ້ລອງເວົ້າກັບສາວໃບ ແບບວ່າບໍ່ໃຫ້ລາວແບບວ່ານຳຫາອ້າຍເທີດນະນະ. ແມ່ນ ໃຫ້ລາວແບບວ່າຮັກໂຕເອງ ຮັກໂຕເອງຫຼາຍຂຶ້ນ. ກ່ອນອື່ນຕ້ອງເລີ່ມແບບວ່າຮັກໂຕເອງ ໃຫ້ເຮົາງາມແລ້ວ ແລ້ວເຂົາຢາກປະກໍຢ່າດອກ ມີແຕ່ເຮົາແບບເລີ່ມຕົ້ນຊີວິດໃໝ່. ແມ່ນ ລາວບໍ່ຍອມ ພີ່ນ້ອງເອີຍ ລາວວ່າບ່າວເທີດນັ້ນຕ້ອງເອົາເງິນມາຈ່າຍຄ່າດອງໃຫ້ລາວກ່ອນ ຄ່າດອງ ບັດລາວຄິດໂຕນີ້ນະ ລາວຈັ່ງຊິຍອມບັດນີ້ນະ. ແມ່ນ ໂອ້ຍ ສາວແຫຼ້ຈັກຊິເວົ້າແນວໃດກັບລາວ ສາວແຫຼ້ຢາກໃຫ້ລາວຫັນມາຮັກໂຕເອງ ດູແລໂຕເອງ. ບ່າວເທີດລາວຢາກໄປກະໃຫ້ລາວໄປເນາະ ໃຫ້ລາວໄປ ແຕ່ວ່າທີ່ສຳຄັນຫັ້ນ ສາວໃບຕ້ອງດູແລໂຕເອງ ຮັກໂຕເອງ ບັດນີ້ຫັ້ນນະ ບໍ່ຕ້ອງໄປຄິດນຳລາວແບບບ່າວເທີດ. ເພາະວ່າບ່າວນ້ອຍສະຫຼຸບງ່າຍໆເນາະ ບ່າວເທີດນີ້ຕອນເວລານີ້ຮະ ລາວບໍ່ຫ່ວງເມຍລາວແລ້ວ ສາວເບິ່ງ ລາວບໍ່ສົນແລ້ວ. ລາວກໍຫ່ວງຢູ່ ສາວແຫຼ້ກໍເຂົ້າໃຈບ່າວເທີດ ແບບລາງເທື່ອນະ ສາວແຫຼ້ຈົ່ມບ່າວນ້ອຍໜ້ອຍໜຶ່ງ ບ່າວນ້ອຍກໍຍັງລຳຄານຫັ້ນນະ ກໍຍັງແບບວ່າກໍຍັງຫງຸດຫງິດຫັ້ນນະ ແຕ່ບ່າວເທີດນີ້ລາວກໍໜັກຄືກັນ ພີ່ນ້ອງເອີຍ ມາເຈີສາວໃບຫັ້ນ ລາວກໍເຂົ້າໃຈລາວຫັ້ນນະ ບ່າວເທີດເຂົ້າໃຈລາວ ເພາະວ່າລາວກໍເປັນມະນຸດ ລາວກໍມີຫົວໃຈຫັ້ນນະ ລາວກໍຕ້ອງມີຄວາມແບບ ຄວາມເບື່ອໜ່າຍ ຄວາມນ້ອຍເນື້ອຕ່ຳໃຈ ອີ່ສັງແບບນີ້. ແຕ່ຕ້ອງໄປຫາລາວກ່ອນເນາະ ຢາກເຫັນບ່າວເທີດ ຖາມຄວາມໃນໃຈຂອງລາວກ່ອນ ພີ່ນ້ອງ. ມື້ນີ້ສາວແຫຼ້ຊິໄປໂບດ ເລີກໂບດແລ້ວ ສາວແຫຼ້ຊິໄປ ລອງໄປຫາ ວ່າເປັນຈັ່ງໃດ ຄືປະຄືຖິ້ມ ໄປຫາບ່າວເທີດ ໄປຫາສາວໃບ ຊວນລາວໄປອາບນ້ຳເນາະ ເອົາເຄື່ອງເອົາຂອງໄປໃຫ້ລາວກ່ອນມື້ນີ້. ເພາະວ່າຜູ້ຫຼັກຜູ້ໃຫຍ່ເພິ່ນກະເປັນຫ່ວງເປັນໃຍທາງສາວໃບ ບ່າວເທີດໜ້ອຍນີ້ແຫຼະ. ບ່າວນ້ອຍກະຊິລົງໂບດຊະກ່ອນກັບສາວແຫຼ້ເນາະ ເລີກໂບດເລີກຫຍັງ ຈຶ່ງຊິໄປຫາເພິ່ນ ພີ່ນ້ອງເອີຍ. ມື້ນີ້ກໍແຫຼະ ກະຊິໄປຖາມທາງແມ່ຍ່າເພິ່ນພ້ອມ ວ່າເພິ່ນມີ ບ່າວເທີດນີ້ໄດ້ເຂົ້າສຳມະໂນຕົວເລກບໍ່ນຳລາວອີກເທື່ອໜຶ່ງ ເພາະວ່າຄັນໄປນີ້ຕ້ອງມີສຳມະໂນເນາະ. ແມ່ນ ຕ້ອງມີສຳມະນອກສຳມະໂນ. ແມ່ນ ຕ້ອງເຊັນຮອງຮັບຈາກນາຍບ້ານ ທາງເຈົ້າໜ້າທີ່ເພິ່ນຈັ່ງມາເອົາ ຫຼືວ່າບ່າວນ້ອຍຊິໄປສົ່ງບໍ່ ກະເບິ່ງອີກເທື່ອໜຶ່ງອີກເນາະ. ໂຕນີ້ນະ ພາລາວໄປບຳບັດເນາະ ພີ່ນ້ອງເນາະ. ເອົ້າ ຄລິບນີ້ກະຍາວເລີຍ ພີ່ນ້ອງເອີຍ ບ່າວນ້ອຍກະຊິຂໍໂຕໄປໂບດກ່ອນ ມື້ນີ້ວັນອາທິດ. ຈັກໂມງລະ? 9 ໂມງແລ້ວພີ່ນ້ອງ 9 ໂມງແລ້ວ. ສຳລັບຄລິບນີ້ບ່າວນ້ອຍກະຝາກພີ່ນ້ອງເປັນກຳລັງໃຈໃຫ້ເດີພີ່ນ້ອງເດີ. ຝາກກົດຕິດຕາມ ກົດໄລ້ ກົດແຊໃຫ້ບ່າວນ້ອຍເດີ ສາວແຫຼ້ ເພື່ອເປັນກຳລັງໃຈໃນການເຮັດຄລິບ ພີ່ນ້ອງເອີຍເນາະ. ບ່າວນ້ອຍກະເຮັດຄລິບກະຍັງບໍ່ໄດ້ເງິນເດ້ພີ່ນ້ອງເອີຍ. ເຮັດໄປຍ້ອນຄວາມ ແມ່ນ ເຮັດໄປນີ້ດ້ວຍຄວາມຮັກພີ່ນ້ອງເອີຍ ເຮັດໄປດ້ວຍຄວາມຮັກ ຄິດຢາກເຮັດແຫຼະ ໜຶ່ງມາກໍຫົວໃຈແຫຼະ. ບ່າວນ້ອຍຍັງບໍ່ໄດ້ເງິນຢູທູບ ບ່າວນ້ອຍກະຜ່ານກົດອັນສ້າງລາຍໄດ້ມາແຕ່ໄປພາສາວໃບໄປສັກຢາຄຸມພຸ້ນແຫຼະ ແຕ່ວ່າບ່າວນ້ອຍຍັງລໍຖ້າພິນພີ່ນ້ອງເອີຍ. ພິນນີ້ 2 ເດືອນແລ້ວ ບ່າວນ້ອຍກົດຂໍໄປຍັງບໍ່ໄດ້ ຍັງລໍກ່ອນພີ່ນ້ອງເອີຍ. ບໍ່ໄດ້ກໍຢ່າ ບໍ່ໄດ້ກໍຢ່າ ເຮັດໄປກ່ອນພີ່ນ້ອງເອີຍ. ຄະແນນໄດ້ກຳລັງໃຈດີ. ໂດຍ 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 ຄະແນນໄດ້ກຳລັງໃຈຈາກພີ່ນ້ອງເນາະ. ໂດຍ ພະເຈົ້າອວຍພອນພີ່ນ້ອງທຸກຄົນເດີ. ເຈົ້າອວຍພອນພີ່ນ້ອງທຸກຄົນເດີ ຜູ້ທີ່ເຂົ້າມາຮັບຊົມກໍໄດ້. ຂໍໃຫ້ມີສຸຂະພາບ ໂດຍ ຮ່າງກາຍແຂງແຮງດີທີ່ມາຈາກພະເຈົ້າ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ໂອເຄ ເອົາໄປແລ້ວພີ່ນ້ອງ.